ຕອນເຊົ້າວັນທີ 26 ກໍລະກົດ 2026 ທີ່ຫ້ອງປະຊຸມຊັ້ນ 2 ຫ້ອງວ່າການເມືອງຫຼວງນ້ຳທາ ໄດ້ຈັດພິທີພົບປະ ແລະ ແລກປ່ຽນບົດຮຽນ ລະຫວ່າງຄະນະຜູ້ແທນເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ແຫ່ງ ສປປ ລາວ ກັບຄະນະຜູ້ແທນເມືອງຊົງເຟິງ ແຂວງຫູນານ ແຫ່ງ ສປ ຈີນ. ຄະນະຜູ້ແທນຝ່າຍລາວ ນຳໂດຍທ່ານ ຄຳຫຼ້າ ແຫຼ່ງໄຊຍະທຳ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຫຼວງນ້ຳທາ ພ້ອມດ້ວຍຄະນະ. ຄະນະຜູ້ແທນຝ່າຍຈີນ ນຳໂດຍທ່ານ ຢູ ຮຸຍຫຼົງ ຫົວໜ້າສູນວຽກງານເຄື່ອງຈັກກະສິກຳເມືອງຊົງເຟິງ ພ້ອມດ້ວຍຄະນະເຂົ້າຮ່ວມ. ໃນໂອກາດນີ້, ທ່ານ ຄຳຫຼ້າ ແຫຼ່ງໄຊຍະທຳ ໄດ້ກ່າວສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ຄະນະຜູ້ແທນຈາກເມືອງຊົງເຟິງ ພ້ອມທັງໄດ້ລາຍງານສະພາບລວມໃນການພັດທະນາເສດຖະກິດສັງຄົມຂອງເມືອງຫຼວງນ້ຳທາ, ເຊິ່ງເມືອງຫຼວງນ້ຳທາຕັ້ງຢູ່ໃຈກາງຂອງແຂວງ, ມີເນື້ອທີ່ທັງໝົດ 230,400 ເຮັກຕາ, ເນື້ອທີ່ພູດອຍກວມເອົາ 75 ສ່ວນຮ້ອຍ, ທິດເໜືອມີຊາຍແດນຕິດກັບ ສປ ຈີນ ຍາວ 76.69 ກິໂລແມັດ, ທົ່ວເມືອງປະກອບມີສີ່ຕາແສງ, 78 ບ້ານ, ມີ 16,320 ຄອບຄົວ, 12,768 ຫຼັງຄາເຮືອນ ແລະ ມີພົນລະເມືອງທັງໝົດ 68,619 ຄົນ, ຍິງ 33,943 ຄົນ, ປະກອບມີ 16 ຊົນເຜົ່າ. ເມືອງຫຼວງນ້ຳທາເປັນຈຸດຍຸດທະສາດທີ່ສຳຄັນໃນການເຊື່ອມໂຍງ, ໂດຍມີດ່ານສາກົນສອງແຫ່ງຄື ດ່ານສາກົນທາງລົດໄຟລາວ-ຈີນ ແລະ ດ່ານສາກົນບໍ່ເຕັນ ທີ່ເຊື່ອມອອກສູ່ ສປ ຈີນ, ພ້ອມດ້ວຍເສັ້ນທາງ R3A ເຊື່ອມຕໍ່ອະນຸພາກພື້ນຈີນ-ລາວ-ໄທ. ສຳລັບດ້ານເສດຖະກິດແມ່ນມີການຂະຫຍາຍຕົວ 6.96 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ບັນລຸ 1,230.71 ຕື້ກີບ. ໃນນີ້ກະສິກຳກວມ 35.08 ສ່ວນຮ້ອຍ, ອຸດສາຫະກຳການຄ້າກວມ 13.39 ສ່ວນຮ້ອຍ ແລະ ການບໍລິການກວມ 51.54 ສ່ວນຮ້ອຍ. ສະເລ່ຍລາຍຮັບຕໍ່ຫົວຄົນບັນລຸ 1,033 ໂດລາສະຫະລັດຕໍ່ຄົນຕໍ່ປີ. ພ້ອມກັນນີ້, ທ່ານ ທານ ຈີເຟິງ ຄະນະພັກເມືອງ, ຮອງຫົວໜ້າຫ້ອງການພົວພັນຕ່າງປະເທດ, ຕາງໜ້າຄະນະຜູ້ແທນຝ່າຍຈີນ ກໍໄດ້ລາຍງານສະພາບລວມຂອງເມືອງຊົງເຟິງ ໃຫ້ຄະນະຜູ້ແທນຝ່າຍລາວໄດ້ຮັບຊາບ. ເມືອງຊົງເຟິງໄດ້ຮັບການສ້າງຕັ້ງຂຶ້ນໃນປີ 1951 ຕັ້ງຢູ່ພາກກາງຂອງແຂວງຫູນານ, ຂຶ້ນກັບນະຄອນລົວຕີ, ມີເນື້ອທີ່ 1,715 ກວ່າຕາຕະລາງກິໂລແມັດ, ເຊິ່ງພູມສັນຖານສ່ວນໃຫຍ່ເປັນເນີນພູ ແລະ ພູເຂົາ. ເຂດການປົກຄອງແບ່ງເປັນ 16 ຫົວໜ່ວຍບໍລິຫານ, ສອງເຂດຖະໜົນ, 11 ເທດສະບານເມືອງ, ສາມຕາແສງ ແລະ ມີ 424 ບ້ານ. ໃນປີ 2022 GDP ຂອງເມືອງບັນລຸໄດ້ 26 ກວ່າຕື້ຢວນ. ເມືອງຊົງເຟິງມີຄວາມໂດດເດັ່ນດ້ານການຜະລິດກະສິກຳ, ໂດຍໃນປີ 2015 ສາມາດຜະລິດສະບຽງອາຫານໄດ້ເຖິງ 550,000 ກວ່າໂຕນ, ທີ່ມີຊື່ສຽງໃນການຜະລິດຊາ, ເຂົ້າ ແລະ ຜະລິດຕະພັນແປຮູບຕ່າງໆ. ນອກຈາກນີ້ຍັງເປັນເມືອງອຸດສາຫະກຳຂະໜາດນ້ອຍທີ່ສຳຄັນ, ເຊິ່ງເປັນຖານການຜະລິດເຄື່ອງຈັກກະສິກຳ ເຊັ່ນ ລົດໄຖນາ, ເຄື່ອງອົບແຫ້ງ ແລະ ປ້ຳນ້ຳ ທີ່ມີຍີ່ຫໍ້ ແລະ ຮູບແບບລວມກັນເຖິງ 400 ກວ່າລຸ້ນ, ກາຍເປັນເສົາຫຼັກຂອງເສດຖະກິດທ້ອງຖິ່ນທີ່ສົ່ງອອກໄປທົ່ວປະເທດຈີນ ແລະ ຕ່າງປະເທດ. ການພົບປະໃນຄັ້ງນີ້, ສອງຝ່າຍໄດ້ປຶກສາຫາລື ແລະ ເຫັນດີເປັນເອກະພາບຕໍ່ເຈດຈຳນົງໃນການສ້າງຕັ້ງເປັນເມືອງມິດຕະພາບລະຫວ່າງເມືອງຊົງເຟິງກັບເມືອງຫຼວງນ້ຳທາ, ພ້ອມທັງປຶກສາຫາລື ສຶກສາຄວາມເປັນໄປໄດ້ໃນການຮ່ວມມືຫຼາຍດ້ານ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ເຊັ່ນ ການພັດທະນາເຕັກໂນໂລຊີ, ຫຸ່ນຍົນກະສິກຳຂະໜາດນ້ອຍ, ວຽກງານຄວາມປອດໄພທາງດ້ານອາຫານ, ຂະບວນການແປຮູບຜະລິດຕະພັນ, ການຈັດຈຳໜ່າຍ, ຕະຫຼອດຮອດການຮ່ວມມືດ້ານການລົງທຶນທາງດ້ານກະສິກຳ, ອຸດສາຫະກຳ, ການຄ້າ ແລະ ການທ່ອງທ່ຽວ. ໃນໂອກາດດຽວກັນ, ຄະນະຜູ້ແທນຝ່າຍຈີນຍັງໄດ້ເຊື້ອເຊີນຄະນະຜູ້ແທນຝ່າຍລາວໄປຢ້ຽມຢາມເມືອງຊົງເຟິງຢ່າງເປັນທາງການໃນເດືອນຕຸລາທີ່ຈະມາເຖິງນີ້. ຕອນທ້າຍຍັງໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈ MOU ໜຶ່ງສະບັບ ວ່າດ້ວຍການຮ່ວມມືມິດຕະພາບ ເພື່ອສຶກສາຄົ້ນຄວ້າຜະລິດຕະພັນເຄື່ອງຈັກກະສິກຳ ລະຫວ່າງສູນວຽກງານເຄື່ອງຈັກກະສິກຳເມືອງຊົງເຟິງ ກັບບໍລິສັດພັດທະນາກະສິກຳຊິງຫຼຽວຈຳກັດ ສປປ ລາວ ໂດຍຊ້ອງໜ້າພາກສ່ວນທີ່ກ່ຽວຂ້ອງທັງສອງຝ່າຍທີ່ເຂົ້າຮ່ວມເປັນສັກຂີພະຍານ.